ແຕ່ກີ້ແຕ່ກ່ອນ ຢູ່ໃນປ່າແຫ່ງໜຶ່ງ ມີສັດຫຼາກຫຼາຍຊະນິດໄດ້ອາໄສຢູ່ຮ່ວມກັນຢ່າງມີຄວາມສຸກ. ໃນເວລາດຽວກັນນັ້ນ ກໍໄດ້ມີກວາງໂຕໜຶ່ງກຳລັງຍ່າງຫຼິ້ນຢ່າງເບີກບານມ່ວນຊື່ນ. ຂະນະທີ່ກວາງພວມແລ່ນຫຼິ້ນຢູ່ນັ້ນ, ຂ້າງໆຂອງກວາງກໍໄດ້ມີເສືອ ແລະ ໝີກຳລັງລົມກັນຢູ່. ເມື່ອມີລົມພັດມາ, ສັດທັງສອງກໍໄດ້ກິ່ນອາຫານທີ່ລອຍມາກັບລົມ, ນັ້ນກໍຄືກິ່ນຂອງກວາງ. ກ່ອນທີ່ກວາງຊິຮູ້ ກໍຕົກຢູ່ໃນອັນຕະລາຍແລ້ວ. ແລະ ເສືອກໍໄດ້ເວົ້າຂຶ້ນວ່າ, ກວາງໂຕນີ້ຕ້ອງເປັນອາຫານຂອງຂ້ອຍ, ຮາຮາຮາ. ແລະ ໝີກໍໄດ້ຕອບເສືອວ່າ, ໃຜບອກເຈົ້າ? ຂ້ອຍໄດ້ກິນມັນກ່ອນ, ມັນຕ້ອງເປັນອາຫານຂອງຂ້ອຍ. ໝີ ແລະ ເສືອໄດ້ໂຕ້ຖຽງກັນຢູ່ພັກໜຶ່ງ, ບໍ່ຍອມແພ້ກັນຈົນກວາງໄດ້ຍິນ. ດ້ວຍສະຕິປັນຍາຂອງກວາງ ເລີຍເຮັດໃຫ້ກວາງຈຶ່ງຟ້າວແລ່ນໜີເຂົ້າໃນປ່າຢ່າງສຸດກຳລັງ. ເສືອ ແລະ ໝີເຫັນກວາງແລ່ນໜີ ຈຶ່ງໄດ້ແລ່ນໄລ່ນຳກວາງໄປ ແລະ ກັດຈົນຕາຍໃນທີ່ສຸດ. ຫຼັງຈາກກວາງຕາຍແລ້ວ, ເສືອ ແລະ ໝີກໍໄດ້ຕໍ່ສູ້ກັນ, ຍາດກັນກິນກວາງຈົນໄດ້ຮັບບາດເຈັບ ແລະ ໝົດແຮງລົ້ມລົງຂ້າງສົບຂອງກວາງ. ໃນຕອນນັ້ນເອງກໍໄດ້ມີໝາປ່າໂຕໜຶ່ງກຳລັງຈອບຢູ່ໃກ້ໆ ແນມເບິ່ງກວາງດ້ວຍສາຍຕາເຈົ້າເລ່. ໝາປ່າກໍໄດ້ກະໂດດເຂົ້າມາຄຸບເອົາກວາງ ແລ້ວແລ່ນໜີໄປ. ຫຼັງຈາກນັ້ນເສືອກໍໄດ້ຊ່ວຍເຫຼືອໝີລຸກຂຶ້ນ, ແຕ່ດ້ວຍຄວາມບາດເຈັບຈາກການຕໍ່ສູ້, ເສືອຈຶ່ງບໍ່ສາມາດຊ່ວຍໝີລຸກຂຶ້ນໄດ້, ຈຶ່ງຮ້ອງຂໍຄວາມຊ່ວຍເຫຼືອຈາກສັດອື່ນໆ ແລະ ສັດອື່ນໆກໍໄດ້ມາຊ່ວຍເສືອ ແລະ ໝີ. ສຸດທ້າຍ ເສືອ ແລະ ໝີກໍໄດ້ປັບຄວາມເຂົ້າໃຈກັນ ແລະ ຂໍໂທດເຊິ່ງກັນແລະກັນ. ນິທານເລື່ອງນີ້ສອນໃຫ້ຮູ້ວ່າ ເຮົາທຸກຄົນບໍ່ຄວນໂລບມາກໂລພາ ເພາະຈະນຳໄປສູ່ເຖິງການສູນເສຍ. ນ້ອງນັກຮຽນກໍເຊັ່ນດຽວກັນ, ເວລາຢູ່ໂຮງຮຽນ, ຢູ່ເຮືອນ, ເວລາຫຼິ້ນເຄື່ອງຫຼິ້ນ, ກິນອາຫານກໍຕ້ອງຮູ້ຈັກແບ່ງປັນຊ່ວຍເຫຼືອເຊິ່ງກັນແລະກັນ, ຮັກແພງກັນ ແລະ ບໍ່ຜິດຖຽງກັນ. ຂໍຂອບໃຈ.